ສະບາຍດີເດີ ມື້ນີ້ເຮົາຊິກະກຽມຊິເສັງກາງພາກນະ ເຮົາມາເບິ່ງ ເລາະເບິ່ງນັກສຶກສາແຕ່ລະຄົນວ່າເຮັດຫຍັງຢູ່. ສາຍນີ້ກຳລັງໄກ ຄັນອອກມາເຖິງນີ້ເປະເລີຍ. ໄດ້ໆ ຈະໄດ້ຕົບເດ້. ຄົນນີ້ເປັນອາຈານສອນວິຊາເຄມີອຸດສາຫະກຳ. ອາຈານຊື່ຫຍັງ? ອາຈານຊື່ບໍ່ມີ ຊື່ບໍ່ມີຊື່ເນາະ. ໂອ້ ອາຈານ ຊື່ແຕ່ອາຈານເນາະ. ອັນນີ້ບໍ່ໄກ ມີແຕ່ຕັ້ງໃຈ ຕັ້ງໃຈຮຽນຢູ່. ສະຫາຍນີ້ໄກຢູ່ ເຕັມເລີຍເຈຍ. ຄຳອອກຖືກນີ້ໂອເຄຢູ່. ສະຫາຍນີ້ກຳລັງຈົດຕາຕະລາທັດມົນເຄມີ. ສະຫາຍນີ້ຮຽນເປັນຕຳລາໄທກັບຕຳລາລາວຢູ່ນຳກັນເລີຍ. ຄວາມຮູ້ສູງຢູ່. ສະຫາຍນີ້ກຳລັງຈົດ ແຕ່ວ່າລາວກໍ ລາວກໍມີວິທີຈົດໄດ້ ຈົດໃສ່ເຈ້ຍ ໂອ້ຍ ເຈ້ຍເປື້ອນໆນີ້ໃຫ້ອາຈານບໍ່ສົງໄສ. ລາວກໍມີວິທີຈົດດີດັດ. ນຳຊື່ຂອງລາວກໍບໍ່ທຳມະດານະ. ນີ້ ລາວຈົດໃສ່ບ່ອນນີ້ໃຫ້ອາຈານວ່າ ເອີ ໂຕນີ້ແມ່ນເຈ້ຍເສະເນາະ. ອາຈານບໍ່ວ່າຫຍັງນະ. ເພາະວ່າຜູ້ສາວ ຜູ້ຊາຍເຂົາມັກວາດພາບ. ໂຕນ້ອຍຢ່າມີຫຍັງເມົານະ. ເບິ່ງສາຍຕື່ມເປັນເນາະ ເບິ່ງສາຍນີ້ ສາຍນີ້ກຳລັງຖ່າຍໃສ່ໂທລະສັບ. Oh my god! Oh! Oh my god! ຢູ່ໃນໂທລະສັບ ຢູ່ໃນກ້ອງຕໍ່ ມື້ໜຶ່ງ ຄັນອາຈານໄປນັ່ງຢູ່ໜ້ານີ້ແລ້ວ ລາວໃກ້ ຄັນອາຈານມາຢູ່ຫຼັງນີ້ ລາວກໍບໍ່ໃກ້. ເບິ່ງ ຜູ້ນີ້ແມ່ນພະນັກງານເຊື່ອມຕໍ່ ກຳລັງ ນີ້ຮາວ ກຳລັງເບິ່ງເຟສວ່າ ບໍ່ຮຽນວ່າຊິກວດການະ. ລາວຮຽນໄດ້ແລ້ວ ລາວມີແຕ່ເບິ່ງເຟສໃຫ້ມັນມີອາລົມດີຊື່ໆ. ຜູ້ນີ້ລໍຢູ່ ກຳລັງ ນີ້ໆໆ ກຳລັງທັດຫາຜູ້ສາວຢູ່ ແຕ່ຄວາມຮູ້ມີຢູ່. Get the fuck out of here! ໄດ້ລະວ່າ ຜູ້ນີ້ກໍຄືກັນ ຜູ້ນີ້ກັບຜູ້ນີ້ເປັນແຟນກັນ. God! ກຳລັງເບິ່ງຄືກັນນີ້. No! God, please, no! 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 ປ້າເມຍຢູ່ບ້ານ ມາເຊື່ອມຕໍ່ ເລົ້າໃຈຢູ່. ໂສດເດີ. ຜູ້ນີ້ກຳລັງເຢັນໆຢູ່ ວ່າຄືວ່ານັ່ງໄກແທ້ລະວ່າ. ສະຫາຍນີ້ມາແລ້ວ ມານັ່ງຢູ່ທາງຫຼັງນີ້ເພື່ອໄດ້ໄກ. ບໍ່ໄດ້ໄກ. ຄັນ ແນະນຳລະແມ່ ຄັນຢູ່ໜ້ານີ້ ອາຈານຢູ່ໜ້ານີ້ບໍ່ໄດ້ໄກ ບໍ່ມີໂອກາດ. ຢູ່ຫຼັງນີ້ ອາຈານຢູ່ທາງໜ້ານີ້ໄກ ອາຈານນີ້ໄດ້ໄກຢູ່ ມີໂອກາດຢູ່. ແລ້ວໆ ເອົາ ໃກ້ແລ້ວ ໃກ້ແລ້ວ. ສາຍນີ້ເດ້ ສາຍນີ້ກຳລັງເຮັດຫຍັງ? ຜູ້ນີ້ໄກເກັ່ງນະ ເບິ່ງເທື່ອດຽວນີ້ ມາຂຽນເປັນ ຮອດວ່າ ໜ້າກໍໄດ້. ນີ້ ມັນວ່າທີ່ບານນີ້ມັນ ໄກບໍ່ທຳມະດາເລີຍ ເຊົາໜ້າແລ້ວ. ເກັ່ງສຸດໃນການໄກ ຖືວ່າອັນດັບ ຕິດອັນດັບໜຶ່ງ ຕິດອັນດັບໜຶ່ງໃນການໄກເນາະ. ສາຍນີ້ໄກບໍ່? ບໍ່ໄກ ແຕ່ກໍຢາກໄກ ຢ້ານບໍ່ໄດ້. ໄກຢ້ານຕົກເນາະ ບໍ່ໄກ ບໍ່ໄກກໍຢ້ານຕົກ. ແຕ່ໄກກໍບໍ່ດີໃຈ. ຄວາມຄິດຂອງສະຫາຍນີ້ແມ່ນ ເຂົາວ່າ ບໍ່ໄກນີ້ບໍ່ຕົກ ໄກຕົກ ແຕ່ວ່າສາຍນີ້ວ່າ ບໍ່ໄກນີ້ຕົກ ຄັນໄກນີ້ ຕົກບໍ່ຕົກ. ເຮົາຕ່າງຝ່າຍຕ່າງມີແນວຄິດເນາະ. ຕ່າງຝ່າຍຕ່າງຕອບໂຕ້ກັນເນາະ. ອັນນີ້ກໍເປັນທັດສະນະຂອງສອງຄົນເຮົາເນາະ. ອັນນີ້ກໍມາລົມ ເປັນແນວໃດ ຄວາມຄິດຂອງນ້ອງນະ? ຕາມຄວາມຄິດກໍວ່າເນາະ ເພາະວ່າອັນຮຽນເອົາຄວາມຮູ້ຕົງນີ້ເອົາໄປເນາະ ແຕ່ວ່າກໍຢາກອັນພິສູດຕົວເອງ ຈະໄດ້ລົງ ແຕ່ວ່າ ເຮົາເຮັດຕາມຄວາມເຂົ້າໃຈຂອງເຮົາເລີຍເນາະ. ຢ້ານຕົກຊື່ໆ ກໍເລີຍມີເຈຍໃຫຍ່ເຈຍນ້ອຍເຂົ້າ. ແລ້ວການສ່ອງແສງຄັ້ງນີ້ນີ້ ການສ່ອງແສງຄັ້ງນີ້ນີ້ ນ້ອງກໍຄິດວ່ານ້ອງຈະກາຍ ຫຼືວ່າຈະເຮັດດ້ວຍຕົນເອງ? ກະກາຍ ແຕ່ເຂົາເຮັດເອງຕົນເອງ. ກາຍເພື່ອເຮົາຊື່ໆເນາະ. ແມ່ນແລ້ວ ໂອເຄ. ເພື່ອແບບບາງຂໍ້ເຮົາບໍ່ໄດ້ຈື່ ເຮົາກໍຈຶ່ງຫຍິບເອົາເຈຍໃຫຍ່ເຈຍນ້ອຍມາເບິ່ງ. ແຕ່ບາງຂໍ້ເຮົາເອົາຈື່ ເຮົາບໍ່ກາຍ. ໂດຍໆ ເອົາຄວາມຄິດຂອງນ້ອງ ບໍ່ໝັ້ນໃຈນະ ເຮົາຄາດ. ແມ່ນໆ ເຂົາວ່າຕອນຮຽນ ຮຽນເອົາຮູ້ເນາະ ຕອນເສັງ ເສັງເອົາຄະແນນເນາະ. ເຈົ້າ ແມ່ນແລ້ວ. ແລ້ວເຮົາເຮັດວິທີໃດກໍແລ້ວແຕ່ໃຫ້ອາຈານເພິ່ນເຫັນເນາະ. ແຕ່ຕ້ອງມີ ສາຍນີ້ເດ້ ຄວາມຄິດຂອງນ້ອງວ່າແນວໃດ? ທິດສະດີຂອງທ່ານບຣູນ ເພິ່ນສະຫຼຸບມາວ່າ ການຈົດນີ້ເປັນການສະຫຼຸບເນາະ ເນື້ອໃນຂອງມັນຫຍໍ້ ແລ້ວກໍມາອ່ານສັ້ນກະທັດຮັດ ແລ້ວກໍບໍ່ກາຍກໍໄດ້ເນາະ. ມັນເປັນປະເພດ ເປັນຢ່າງ ບໍ່ໝາຍຄວາມວ່າຊິຈົດສ່ຳນີ້ແລ້ວຊິເອົາມາກາຍເນາະ. ແມ່ນແລ້ວ ມີແຕ່ສະຫຼຸບເອົາ. ອັນນີ້ແມ່ນເຈຍກາຍເດ້ ອັນນີ້ນະ ເນື້ອໃນ ສະຫຼຸບ ໃຫ້ມັນກະທັດຮັດເທົ່ານັ້ນເນາະ. ໂອ້ ແມ່ນແລ້ວ. ໂອ້ ຄວາມຄິດຂອງຊາຍບຣູນຖືວ່າດີຫຼາຍ. ສະຫຼຸບມາວ່າແນວນີ້ ເຮົາຈຶ່ງໄດ້ນຳໃຊ້ສືບຕໍ່ຈົນຮອດປັດຈຸບັນນີ້ເນາະ. ນະ ອະດີດກໍຍັງເກີດ. ອະດີດຕອນເປັນບ່າວ ຕອນນີ້ກໍຍັງເປັນບ່າວຢູ່ຄືເກົ່າເນາະ. ອະດີດຈຳໄດ້ບໍ່ ຈັກເລື່ອງໜຶ່ງສອງເລື່ອງ ມາອັນເວົ້າສູ່ກັນຟັງ. ມີ ແຕ່ກີ້ນີ້ກໍມີສອງສ່ຽວ. ສອງສ່ຽວ ຜູ້ໜຶ່ງແຫຼະຫຳນ້ອຍ ຜູ້ໜຶ່ງຫຳໃຫຍ່. ຕອນນີ້ກໍເນາະ ຍັງມີວຽກຢູ່ເນາະ. ສາຍນີ້ເລື່ອງນິທານນີ້ບໍ່ທຳມະດາ. ບໍ່ທຳມະດາ ແຕ່ກໍທຳມະດາ. ຜ່ານການສຳພາດຂອງຂ້າພະເຈົ້ານີ້ມາຮອດນີ້ກໍຖືວ່າໝົດເນາະ. ຂໍອວຍພອນໃຫ້ທຸກທ່ານໂຊກດີເນາະ ເສັງໃນຄັ້ງນີ້ໃຫ້ມັນໄດ້ຄະແນນດີໆຂຶ້ນໄປເນາະ. ຂໍຂອບໃຈ.